ປຽກບໍ່ໂທບໍ່ອ້າຍນີ້? ປຽກໝົດ. ເອົາໄປບ້ານ. ເບິ່ງກ່ອນ ຂຶ້ນເບິ່ງກ່ອນພີ່ນ້ອງເອີຍ. ໃສ່ທັກທາຍສະບາຍດີເນາະມື້ນີ້. ໂອ້ຍ ມາແຕ່ລະເທື່ອແຕ່ລະລອບກະຄືເກົ່າພີ່ນ້ອງເອີຍ ເຮືອນຊານບ້ານຊ່ອງເພິ່ນເນາະ ກຶ່ງປຶງກາງປາງ ຍັງຢູ່ໄຟຢູ່ເນາະ ຍັງບໍ່ທັນອອກໄຟເນາະ. ໂອ້ ອຸ້ມເອົາແລ້ວແນ່ ໄດ້ຜູ້ຊາຍ. ໂອ້ ບັກໃຫຍ່ໜຶ່ງພີ່ນ້ອງເອີຍເນາະ. ຄອດໄດ້ຈັກມື້ແລ້ວເອື້ອຍ? ຈັກມື້ແລ້ວໄດ້ລາວນີ້? ຫ້າມື້ແລ້ວ. ສີ່ມື້ຫ້າມື້ແລ້ວເນາະ. ໂດຍ. ໂອ້ຍ ຟ້າຝົນຕົກຊ້ຳ ບໍ່ແມ່ນມື້ຝົນຕົກແຮງໆນີ້ບໍ່ ຄອດລາວນີ້ເນາະ? ໂດຍ. ຄອດເອງນີ້ບໍ່? ໂດຍ. ໂອ້ ຄອດຢູ່ພຸ້ນ. ຄອດຢູ່ໝ່ອງໃດ? ຄອດອັນໝ່ອງກະຕູບນ້ອຍໆນັ້ນບໍ່? ໂດຍ. ເອົາໄປລົງຄອດຢູ່ຫັ້ນ. ໂດຍ. ກາງຄືນກາງເວັນໄດ້ລາວນີ້. ໂດຍ. ຄອດເອງເດີພີ່ນ້ອງເອີຍເນາະ. ໂອ້ ນຶກວ່າໄປຄອດຢູ່ໂຮງໝໍ ບໍ່ແມ່ນເນາະ. ບໍ່ມີເງິນໄປຄອດຢູ່ໂຮງໝໍນັ້ນ. ໃຜເຮັດຄອດໃຫ້? ມີແມ່ໝໍຕົ້ມແຍບໍ່? ບໍ່. ໃຜສະຄອດໃຫ້ລາວ? ອັນ ຄອດເອງ. ຄອດເອງເລີຍ? ໂດຍ. ຄືງ່າຍແທ້. ໂດຍ. ໂອ້ ນີ້ພີ່ນ້ອງເພິ່ນມາຢ້ຽມ ສະບາຍດີ. ໂດຍ ແມ່ເຈົ້າຄອດນະ ເບິ່ງຢູ່ ພາລາວບ່າວຍ່າງໄປເບິ່ງແດ່ລູກ. ໃສ ໝ່ອງໃດອັນລາວຄອດລູກ? ໂອ້ ເພິ່ນເອົາເພິ່ນລົງມາຄອດຢູ່ພີ້ບໍ່? ໂດຍ. ນີ້ ນີ້ບໍ່? ໂດຍ. ໂອ້. ຄວັນຟືນຄວັນໄຟກໍລຸກກຸກກົວພີ່ນ້ອງເອີຍ. ກຳລັງເຮັດຫຍັງອ້າຍອັນນີ້? ໜຶ້ງເຂົ້າ. ໂອ້ຍ ພີ່ນ້ອງເອີຍເນາະ ພີ່ກຳລັງເນາະ ສະບາຍດີອ້າຍເນາະ. ເປັນຈັ່ງໃດເນາະ ລູກເມຍຄືວ່າທ້ອງບໍ່? ອັນວ່າຄອດບໍ່? ຄອດໄດ້ຈັກມື້ແຫຼະ? ຫ້າມື້ນີ້ແຫຼະ. ຍັງຢູ່ໄຟຢູ່ບໍ່? ຍັງຢູ່. ໂອ້ຍ ໂດຍ ພີ່ນ້ອງເອີຍເນາະ. ພີ່ ທາງນ້ອງອັນອີ່ຫຍັງເກາະອັນນີ້? ຍາຍ. ນ້ອງຍາຍ ສະບາຍດີລະ. ສະບາຍດີ. ເນາະ ຜູ້ນີ້ກໍຍັງນ້ອຍໆຢູ່ພີ່ນ້ອງເອີຍ. ອອກມາອີກເລີຍເນາະ ລູກລາວເນາະ. ໂອ້ຍ ຊິມີນ້ຳນົມເກືອລາວຢູ່ບໍ່ເນາະ ບາດນີ້ພີ່ນ້ອງເອີຍ. ຜູ້ນີ້ກໍຍັງບໍ່ທັນໄດ້ປະນົມສ່ຳໃດນີ້ເນາະ. ໂດຍ. ປີຫົວປີເລີຍ ຫົວປີທ້າຍປີເລີຍເນາະ. ຜູ້ນ້ອຍໆນີ້ຊື່ຈັ່ງໃດນີ້? ຊື່ທີ. ຊື່ທີ. ໂດຍ. ຜູ້ນ້ອຍໆອອກມາບາດນີ້ໄດ້ ຊິຊື່ຫຍັງບາດນີ້? ນີ້ພີ່ນ້ອງເອີຍເນາະ ຊື່ທີຊື່ທາເນາະ. ເອົ້າ ພີ່ນ້ອງເອີຍ ກະເປີດພາບມາພົບພໍ້ກັບອ້າຍຫຍັງກໍອ້າຍ? ຊື່ເຈົ້າລະຊື່ຫຍັງ? ລະງະ. ລະງະ. ອ້າຍລະງະ ພີ່ນ້ອງເອີຍເນາະ. ໃສ່ເສື້ອ. ໃສ່ເສື້ອ ໃສ່ເສື້ອກ່ອນ. ເອົ້າ ລະວັງເດີ ຫົດເຂົ່າລາວຂ້ອມໄດ໋ນີ້ ພີ່ນ້ອງເອີຍເນາະ. ລູກຫຼາຍຄົນຊ້ຳເນາະ. ອ້າຍລະງະ ມີລູກອີກແລ້ວ ພີ່ນ້ອງເອີຍ ຄອດອອກມາອີກແລ້ວເດີເນາະ. ອ່ະເນາະ ກ່ອນອື່ນເດີພີ່ນ້ອງເນາະ ທາງບ່າວຈັນ ກ່ອນຊິເຂົ້າເບິ່ງເຂົ້າຊົມຄລິບນີ້ ພີ່ນ້ອງເນາະ ທາງບ່າວຈັນກາບທັກທາຍສະບາຍດີເນາະ. ສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນເບິດສູ່ຄູ່ສູ່ຄົນ. ເຈີກັນກັບບ່າວຈັນອີກຄືເກົ່າເດີເນາະ. ມື້ນີ້ເຂົ້າມາຢ້ຽມມາຢາມຖາມຂ່າວຄອບຄົວຂອງນ້ອງວາຍເນາະ ນ້ອງຍາຍ ພີ່ນ້ອງເອີຍ ແລ້ວກະນ້ອງທີ ນ້ອງຫຍັງອີກຫຼາຍຄົນເນາະ ຈື່ຊື່ຮອດບໍ່ໄດ້ພີ່ນ້ອງເອີຍ ມັນຫຼາຍໂພດເນາະ. ກະມື້ນີ້ຖືວ່າມີຂ່າວຄາວດີໆເນາະ ມາແຈ້ງພີ່ແຈ້ງນ້ອງຄືເກົ່າ ເພາະວ່າແມ່ຂອງລາວຄອດລູກແລ້ວວ່າຊັ້ນພີ່ນ້ອງເອີຍເນາະ. ໂອ້ຍ ຜູ້ຍິງຄືຜູ້ຊາຍອ້າຍ? ຜູ້ຊາຍ. ໂອ້ ພີ່ນ້ອງ ໝານຜູ້ຊາຍເດີບາດນີ້ເນາະ. ຜູ້ຍິງຈັກຄົນສະຫຼຸບແລ້ວລູກເຈົ້າ? ຫົກຄົນ. ໃສ່ຜູ້ສຽງໃຫ້ ໂອ້ ພີ່ນ້ອງເອີຍເນາະ ຂຶ້ນເບິ່ງເພິ່ນກ່ອນ. ໂອ້ ໃສ່ນ້ອງຍາຍ ພາລາວບ່າວຂຶ້ນເບິ່ງແມ່ເຈົ້າແດ່. ອ້າຍ ເຮືອນລາວກະພີ່ນ້ອງເອີຍເນາະ. ຝົນຕົກໝ່ອງໜຶ່ງນີ້ມັນບໍ່ປຽກບໍ່ໂທບໍ່ອ້າຍນີ້? ປຽກໝົດ. ເອົາໄປບ້ານ. ເບິ່ງກ່ອນ ຂຶ້ນເບິ່ງກ່ອນພີ່ນ້ອງເອີຍ. ໃສ່ທັກທາຍສະບາຍດີເນາະມື້ນີ້. ໂ ໂອ້ຍ ມາແຕ່ລະເທື່ອແຕ່ລະຮອບກະຄືເກົ່າ ພີ່ນ້ອງເອີຍ ເຮືອນຊານບ້ານຊ່ອງເພິ່ນເນາະ ກຶ່ງປຶງກາງປາງເນາະ. ໂອ້ ນີ້ລ່າສຸດນີ້ແຮງກະເຕັກ ພີ່ນ້ອງເອີຍນີ້ ຂໍອະນຸຍາດເນາະ. ໂອ້ຍ ບໍ່ກ້າຢຽບແຮງເດ້ນີ້. ອຸ້ຍ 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 ອີຫຼ້າ ເວລາເຈົ້າຍ່າງໄປບໍ່ຢ້ານຕົກບໍ່ລູກ? ໃສແມ່ເຈົ້າເດ້? ໃສ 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 ອັນເປີດຜ້າເບິ່ງຢູ່ ອັນ ເພິ່ນຄືໄຫ້ແທ້ລູກ? ສະບາຍດີເອື້ອຍ. ຍັງຢູ່ໄຟຢູ່ເນາະ ຍັງບໍ່ທັນອອກໄຟເນາະ. ໂອ້ ໂອ້ ອຸ້ມເອົາແລ້ວແນ່ ໄດ້ຜູ້ຊາຍ. ໂອ້ຍ ບັກໃຫຍ່ໜຶ່ງ ພີ່ນ້ອງເອີຍເນາະ. ເພິ່ນຢາກກິນຈີ້ໄດ້ຫັ້ນເນາະ. ປ້ອນເຂົ້າແລ້ວບໍ່? ປ້ອນແລ້ວ. ໂອ້ຍ ຄືຊິກິນ ອັນວ່າ ໃຫ້ເພິ່ນກິນເຂົ້າໄວແທ້ ໃຫ້ເພິ່ນກິນນົມກ່ອນກໍໄດ້ເອື້ອຍເນາະ. ອັນນີ້ເພິ່ນກຳລັງກອຍເຂົ້າບໍ່ລູກ? ນັ່ງລົງລູກ ຕະກູ້ ຕະກູ້. ອັນເປີດເບິ່ງໝໍ້ຢູ່ຫັ້ນ ໝໍ້ຫຍັງ? ໂອ້ຍ ເຂົ້າເດັກນ້ອຍນີ້ບໍ່? ໂອ້ຍ ຢ່າພາໃຫ້ເພິ່ນກິນໄວຫຼາຍເນາະ ເດັກນ້ອຍລຳໄສ້ຍັງບໍ່ດີຊ້ຳ ເອົາໃຫ້ກິນແຫຼະ. ແຕ່ວ່າເພິ່ນເຄີຍເຮັດແບບຊີ້ເນາະ. ເອົາລະບ່າວ ອັນຫຍິບໄມເຈົ້າແດ່ລູກຫຼ້າ. ເນາະ ໂອ້ຍ ນ້ອງຍາຍ ໃສເອື້ອຍເຈົ້າເດ້? ເອື້ອຍໄປຫຼິ້ນ. ໄປກາງບ້ານແລ້ວ. ໂດຍ. ໂອ້ຍ ຄອດໄດ້ຈັກມື້ແລ້ວເອື້ອຍ? ຈັກມື້ແລ້ວໄດ້ລາວນີ້? ຫ້າມື້ແລ້ວ. ສີ່ມື້ຫ້າມື້ແລ້ວເນາະ. ໂດຍ. ໂອ້ຍ ຟ້າຝົນຕົກຊ້ຳ ບໍ່ແມ່ນມື້ຝົນຕົກແຮງໆນີ້ບໍ່ ຄອດລາວນີ້ເນາະ? ໂດຍ. ຄອດເອງນີ້ບໍ່? ໂດຍ. ໂອ້ ຄອດຢູ່ພຸ້ນ. ຄອດຢູ່ໝ່ອງໃດ? ຄອດ ອັນໝ່ອງກະຕູບນ້ອຍໆນັ້ນບໍ່? ໂດຍ. ເອົາໄປລົງຄອດຢູ່ຫັ້ນ. ໂດຍ. ກາງຄືນກາງເວັນໄດ້ລາວນີ້? ໄດ້ຕອນເວັນບໍ່ ຄືກາງຄືນ? ນອນຢູ່ນີ້. ບໍ່ ອັນວ່າຕອນຄອດລາວນີ້ນະ ກາງເວັນຄືກາງຄືນ? ກາງເວັນ. ກາງເວັນບໍ່? ໂດຍ. ໂອ້ຍ ນີ້ພີ່ນ້ອງເອີຍເນາະ ບໍ່ໄດ້ເມື່ອຍບໍ່ໄດ້ມຶນບໍ່ເອື້ອຍ? ບໍ່ໄດ້ເປັນຫຍັງບໍ່ເຈົ້າ? ແຂງແຮງດີເນາະ. ໂດຍ. ຢ້ານວ່າເມື່ອຍ ຢ້ານວ່າມຶນ ຢ້ານວ່າຂາດເລືອດຂາດຢາງ ບໍ່ໄດ້ເປັນຫຍັງເນາະ. ຄອດງ່າຍຢູ່ບໍ່? ຄອດງ່າຍບໍ່? ອອກງ່າຍຢູ່ບໍ່ເພິ່ນ? ງ່າຍ. ງ່າຍເນາະ. ໂດຍ. ເພາະວ່າລູກຫຼາຍຄົນເດ້ເນາະ. ໂດຍ. ຄອດເອງເດີພີ່ນ້ອງເອີຍເນາະ. ໂອ້ ນຶກວ່າໄປຄອດຢູ່ໂຮງໝໍ ບໍ່ແມ່ນເນາະ. ບໍ່ມີເງິນໄປຄອດຢູ່ໂຮງໝໍນັ້ນ. ໃຜເຮັດຄອດໃຫ້? ມີແມ່ໝໍຕົ້ມແຍບໍ່? ບໍ່. ໃຜສະຄອດໃຫ້ລາວ? ອັນ ຄອດເອງ. ຄອດເອງເລີຍ? ໂດຍ. ຄືງ່າຍແທ້ ຈັ່ງພໍແລ້ວ ຈັ່ງເອົາລູກຫຼາຍຄອດເອງກໍໄດ້ນີ້ເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ເບິ່ງ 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 ເບິ່ງລາວກ່ອນ ຜູ້ຊາຍເນາະ ເອື້ອຍເນາະ. ໂດຍ. ເປັນຜູ້ຊາຍ ໂອ້ ຂາວສວຍຢູ່ພີ່ນ້ອງເອີຍ ລູກເພິ່ນກໍໄດ້ເນາະ ອ້ວນຊ່ຳ ຈ້ຳໝ່ຳຢູ່. ໄດ້ຊື່ແລ້ວບໍ່ເອື້ອຍ? ຍັງ. ຮະ? ຍັງຢູ່. ຍັງຢູ່. ໂດຍ. ຊິຕັ້ງຊື່ວ່າຈັ່ງໃດບັດນີ້ ລູກ ອັນນ້ອງເຈົ້າ? ຊິຕັ້ງທ້າວທາແຫຼະ. ທ້າວທາບໍ່? ໂດຍ. ອັນບ່າວຈັນເວົ້າກີ້ນີ້ບໍ່? ໂດຍ. ທີທາເນາະ. ໂດຍ. ໂອ້ ນ້ອງຈັນທາ ໂອ້ຍ ພີ່ນ້ອງເອີຍເນາະ ໄດ້ສີ່ມື້ຫ້າມື້ແລ້ວເນາະ. ໂອ້ ມາຢ້ຽມມາຢາມຖາມຂ່າວຄືເກົ່າມື້ນີ້ກໍໄດ້ເນາະ. ວ່າເປັນຈັ່ງໃດວ່າຊັ້ນ ເຮືອນຊານບ້ານຊ່ອງເຈົ້າເນາະ. ໂດຍ ໄດ້ແຕ່ເສົາບໍ່ລູກ? ໂດຍ ໄດ້ແຕ່ເສົາ. ຢາກໄດ້ຄືກັນເຮືອນ ແຕ່ລາວຍັງບໍ່ສົ່ງເຄື່ອງຢູ່ໃຫ້ລາວຢູ່. ຢາກໄດ້ເຮືອນຢູ່. ໂດຍ. ແຕ່ວ່າຍັງບໍ່ມີ ຍັງບໍ່ມີງົບຊື້ໄມ້ເນາະ. ໂດຍ. ໄດ້ແຕ່ເສົາມັນກັບຕີນເສົາບໍ່? ໂດຍ. ໂອ້ຍ ພີ່ນ້ອງເອີຍເນາະ ຟ້າລົມຝົນຕົກມື້ແຮງໆຫັ້ນ ບໍ່ເວົ້າແລ້ວ ອັນນີ້ມັນຊິຮົ່ວເນາະ. ປຽກບໍ່ແລ້ວມຸງຂີ້ຕະໄພເຈົ້ານີ້ເນາະ. ປຽກ. ໂອ້ຍ ພາກັນພໍໄດ້ຢູ່ແຕ່ມຸງນີ້ເນາະ ພໍໄດ້ໄຄແດ່ເນາະ. ໂດຍ. ພໍໄດ້ນອນ ນອນລຽງກັນມານີ້ບໍ່? ເວລານອນນີ້ລຽງກັນໄປນີ້ບໍ່? ໂດຍ. ໂອ້ ພີ່ນ້ອງເອີຍ ນ້ອງຫວາຍເພິ່ນເດ້ ໄປນອນໃສນ້ອງຫວາຍ? ໄປນອນເຮືອນໝູ່. ເຈົ້າໄດ້ໃສອີ່ຫຼະ? ນອນນີ້. ນອນຢູ່ນີ້ໄດ້? ໂດຍ. ເອີຍເນາະ. ບໍ່ໄດ້ເຂົ້າໂຮງຮຽນບໍ່ເຈົ້າ? ເຂົ້າ. ມື້ນີ້ຢຸດ ມື້ນີ້ເນາະ? ໂດຍ ມື້ນີ້ວັນເສົາຢຸດ. ວັນຈັນໃຫ້ລາງວັນຄູ ຊິບໍ່ມີເງິນຊື້. ບໍ່ມີເງິນ ບໍ່ມີຂອງຂວັນໃຫ້ຄູຊ້ຳ ວັນຄູເນາະ. ໂດຍ. ໂອ້ຍ ວັນຄູໄດ໋ນີ້ ວັນຈັນນີ້ພີ່ນ້ອງເອີຍ ວັນຄູທາງຝັ່ງລາວຂອງເຮົາເນາະ. ວັນຄູແຫ່ງຊາດ. ອ້າຍ ຊິເອົາຫຍັງບັດນີ້ໃຫ້ເພິ່ນ? ເອົາໜໍ່ໄມ້ໄດ້ໄປໃຫ້ລາວ? ບໍ່ ລາວບອກວ່າມີແຕ່ໃຫ້ ມີແຕ່ຄອບຄົວຂອງລາວອະ ສະບູຫຍັງຂອງລາວເດ້. ແບບວ່າສະບູຂອງລາວ ແລ້ວລະໃຫ້. ຄືບໍ່ເອົາໜໍ່ໄມ້? ຫາໜໍ່ໄມ້ໄລ່ໃສ່ຖົງກໍເອົາໄປໃຫ້ເພິ່ນກໍໄດ້ເດ້. ບໍ່ ລາວ ເອົາ ເຮົາບໍ່ເອົາ ບໍ່ຕ້ອງຄືໝູ່ກໍໄດ້ ເອົາອັນວ່າ ເອົາອັນໜໍ່ໄມ້ໃສ່ຖົງໄປຝາກແຕ່ລະຄົນ ແຕ່ລະຄົນຫັ້ນເນາະ ໄດ້ຄືກັນເດ້. ເນາະ ເອົ້າ ເອົ້າ ອັນວ່າປ້າເພິ່ນມາແລ້ວ ຂຶ້ນມາ ຂຶ້ນມາເລີຍ ຂຶ້ນມາພີ້ ຂຶ້ນມາເທິງພີ້ ຂຶ້ນມາຢ້ຽມ ໄວໆ ເອື້ອຍນ້ອງແຊເພິ່ນກໍມາແລ້ວພີ່ນ້ອງເອີຍເນາະ. ອັນນີ້ເປັນເອື້ອຍຫຼືເປັນນ້ອງຜູ້ນີ້? ເອື້ອຍ. ອັນນີ້ເອື້ອຍເຈົ້າບໍ່? ໂດຍ. ໂອ້ ນີ້ພີ່ນ້ອງເພິ່ນມາຢ້ຽມ ສະບາຍດີ. ໂດຍ. ມາມື້ວານນີ້ ຫາກໍມາຮອດ. ວ່າຊິແວະຂຶ້ນໄປດິນນຳນ້ອງແຊຢູ່. ຍັງບໍ່ທັນໄດ້ຂຶ້ນໄປ ໜ້າຊິເປັນມື້ອື່ນພຸ້ນແຫຼະ ບາດມັນຄ່ຳເນາະ. ມາແນວໃດນີ້ ເຈົ້າຂີ່ລົດຫຍັງມາ? ຮະ? ນີ້ພີ່ນ້ອງເອີຍ ນ້ອງເພິ່ນ ສະບາຍດີ ລະວັງລົມປ່ອງເດີ ມາເບິ່ງ ມາເບິ່ງຫຼານ ເອົ້າ ພາແມ່ມາຢ້ຽມອັນຫຼານນ້ອຍມື້ນີ້ເນາະ ນ້ອງຫຍັງເກາະ? ນ້ອງອຽມ. ນ້ອງຍຳ. ນ້ອງອຽມ. ນ້ອງອຽມ. ໂດຍ. ໂຕຊຸຍຢູ່ພີ່ນ້ອງເອີຍເນາະ. ບໍ່ມີຈວຍເລີຍ. ໜ້າຕາ ນ້ອງແຊບໍ່ໄດ້ມາບໍ່? ໄດ້ຍິນຂ່າວທາງນ້ອງແຊແລ້ວບອກວ່າ ອັນ ເອື້ອຍຄອດລູກເດີວ່າຊັ້ນພີ່ນ້ອງເອີຍເນາະ. ກໍເລີຍພາກັນມາເບິ່ງມື້ນີ້ເນາະ ມາແລ້ວກໍໄດ້ຜູ້ຊາຍເນາະ ນີ້ນິ້ວມືເພິ່ນງາມໆຊ້ຳພີ່ນ້ອງເອີຍ. ໂອ້ ເນາະ ຄະລຳໄດ້ຢູ່ແນວກິນ ບາດນີ້ກໍໄດ້ ໄດ້ສີ່ມື້ຫ້າມື້ແລ້ວພີ່ນ້ອງເອີຍເນາະ. ເອົາໄປເລີຍ. ກິນຫຍັງໄດ້ແດ່ ສະ ລາວກິນເຂົ້ານີ້ ກິນຫຍັງໄດ້ແດ່? ບໍ່ກິນ. ຫຶ? ບໍ່ມີອາຫານກິນ. ບໍ່ມີອາຫານກິນ. ໂດຍ. ກັບກິນໄກ່ນີ້ກໍໄດ້ບໍ່? ບໍ່ມີໄກ່. ໄກ່ນີ້ໄດ້ບໍ່ ໄກ່? ກິນໄດ້ບໍ່ ໄກ່ ກິນໄດ້ບໍ່? ຮະ? ໄກ່ ບໍ່ ແບບວ່າ ຖ້າມີໄກ່ນີ້ເຈົ້າກິນໄດ້ບໍ່? ບໍ່ ເຮົາກິນເກືອ. ແບບເພິ່ນຍັງ ຢູ່ໃນໄຜ່ເຮົາແລ້ວ ຕ້ອງຢູ່ໃນໄຜ່ເຮົາວ່າກິນອັນປາແຫ້ງຫັ້ນ. ເອົາ ລະວັງເດີອີ່ຫຼ້າ ລະວັງໂລມປ່ອງເດີເນາະ. ໄກ່ນີ້ກິນບໍ່ໄດ້ເນາະ. ຍັງຄະລຳບໍ່? ປາອັນກິນນັ້ນ ປາກວຍແຕະ ປາແຫ້ງ ກໍໃສ່ເກືອຫຼາຍ. ຄຳວ່າມີໄກ່ນີ້ກິນໄດ້ເນາະ. ໂດຍ. ເພາະວ່າບ່າວຈັນຊື້ອັນປີ້ງໄກ່ເຊໂນມາຢູ່ ດຽວຊິເອົາມາໃຫ້ ກິນໄດ້ຢູ່ເນາະ. ບໍ່ໄດ້ຄະລຳບໍ່? ບໍ່ໄດ້ຜິດກຳບໍ່? ບໍ່ເປັນຫຍັງໄກ່ເນາະ. ໄກ່ອັນນີ້ແຫຼະ ໄກ່ບ້ານເຮົານີ້ແຫຼະພີ່ນ້ອງເອີຍ ບໍ່ແມ່ນໄກ່ພັນເດ້ເນາະ. ຢູ່ຕະຫຼາດເຊໂນເພິ່ນຊິຂາຍໄກ່ລະ ໄກ່ລ້ານ ໄກ່ບ້ານເຮົານີ້ແຫຼະເນາະ. ດຽວຊິເອົາມາໃຫ້ເດີ. ໂດຍ. ເອົາໄວ້ໃຫ້ແມ່ກິນກັບເຂົ້າເນາະ. ໂດຍ. ແມ່ເຈົ້າຈັ່ງຊິໄດ້ມີນົມ ມີນ້ຳນົມໃຫ້ລູກນ້ອຍ. ຄອດມາສີ່ມື້ກິນເຂົ້າແຫຼະເນາະ. ກິນໄວແທ້ ບອກຄືໃຫ້ເພິ່ນກິນໄວແທ້. ຢ້ານລາວຫິວເດ້. ຢ້ານລາວຢາກເຂົ້າ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ. ປົກກະຕິກໍ 3 ເດືອນ 4 ເດືອນ ຜູ້ເພິ່ນຈັ່ງໃຫ້ກິນເຂົ້າ ແຕ່ວ່າເດັກນ້ອຍບ້ານເຮົາສ່ວນຫຼາຍກໍຊິປະມານນີ້ ກິນກ່ອນເນາະ ເພາະວ່າເພິ່ນໄຫ້ເນາະ. ໄຫ້ແລ້ວເອົາເຂົ້າໃສ່ແລ້ວເຊົາເນາະ. ໂດຍ. ມາຢ້ຽມ ມາຢ້ຽມເພິ່ນມື້ນີ້ພີ່ນ້ອງເອີຍເນາະ. ດຽວລະບ່າວລົງໄປເອົາອັນປີ້ງໄກ່ມາໃຫ້ກ່ອນເດີ. ໂດຍ. ເອົາປີ້ງໄກ່ມາໃຫ້ອັນແມ່ເຈົ້າໄວ້ກິນເດີເນາະ. ເອີຍ ໄປຊະ ເຮົາລົງອັນເອົາປີ້ງໄກ່ໄປ. ໃຫ້ອັນເນາະ ເອື້ອຍເພິ່ນ ເອື້ອຍຊື່ຫຍັງກໍ ເຈົ້ານະ? ອາບຽດ. ອາບຽດ. ເອື້ອຍອາບຽດເປັນເອື້ອຍຜູ້ນີ້ເນາະ. ຈັກຄົນເດ້ລູກເຈົ້າ? ຫົກ. ຫົກຄົນ. ອັນນີ້ຈັກຄົນບາດນີ້? ເຈັດ ແປດ ແປດຜູ້ນີ້ເນາະ. ໂອ້ຍ ພີ່ນ້ອງ ຜູ້ນີ້ຫົກ ຜູ້ນີ້ແປດ. ໂອ້ ລູກແຕ່ລະຄົນເນາະ. ໂອ້ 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 ລະວັງ ລະວັງ. ໂອ້ຍເນາະ ເຮືອນເຮົາກໍ ເອົາ ພີ່ນ້ອງເອີຍ ມາຢ້ຽມມາຢາມຖາມຂ່າວເບິ່ງຄອບຄົວນ້ອງຫວາຍເພິ່ນກ່ອນ. ມື້ນີ້ມາກະເນາະ ລູກໄຫ້ຍອດໆຢູ່ ພີ່ນ້ອງເອີຍ ຢູ່ເທິງເນາະ. ໂອ້ ມື້ຝົນຕົກນະປຽກເບິດແລ້ວນີ້ ພີ່ນ້ອງເອີຍ ເຮືອນລາວເນາະ. ດຽວວ່າຈັນມີປີ້ງໄກ່ ລາວວ່າລາວບໍ່ມີແນວກິນ ຈ້ຳແຕ່ເກືອ ແມ່ລາວນະ ພີ່ນ້ອງເອີຍເນາະ. ວ່າຈັນຊິເອົາປີ້ງໄກ່ໃຫ້ເພິ່ນກ່ອນ. ກັນເດີ ອຶບ ຖ້າແປັບໜຶ່ງເດີຫຼ້າເດີ. ເອົາ ເບິ່ງກ່ອນພີ່ນ້ອງເອີຍ. ອຶບ ໂອ້ ຮຶບ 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 ໄປ ອ້າວ ຈຶກຈັກ ອຶບ ຮຶບ ຮຶບ ອ້າວ ນີ້ ມາແລ້ວເນາະ. ປີ້ງໄກ່. ຂອບໃຈເດີ. ແຕ່ວ່າເຈົ້າເອົາໄປຍ່າງໃໝ່ນະລູກເດີ ປີ້ງໃຫຍ່ໆເນາະ ປີ້ງໄກ່ຈາກເຊໂນພຸ້ນໃດ໋ນີ້ເນາະ. ເຄີຍກິນບໍ່ປີ້ງໄກ່ເຊໂນ? ບໍ່. ບໍ່ເຄີຍ. ໂອ້ ພາກັນຍ່າງແລ້ວກໍຊິໄດ້ບໍ່ຄົນລະຕອນອັນນີ້ພີ່ນ້ອງເອີຍເນາະ ເພາະວ່າມັນຫຼາຍຄົນເນາະ. ໂດຍ. ປັນກັນຜູ້ລະວິ້ງເດີ. ໂດຍ. ປັ້ນເຂົ້າໃຜປັ້ນເຂົ້າມັນເນາະ. ໂດຍ. ເອົາ ອີ່ຫຼ້າ ເອົາເນາະ ເອົາໄວ້ສູ່ແມ່ກິນມື້ແລງ. ຂອບໃຈເດີ. ໂດຍ ຢາກ ອັນ ເພິ່ນໄປໂຮງຮຽນພີ່ນ້ອງເອີຍ ນ້ອງຍາຍ ບໍ່ມີນ້ອງ ອັນ ບໍ່ມີອີ່ຫຍັງ ບໍ່ມີຂອງຂວັນໃຫ້ ຄູ. ບໍ່ມີຂອງຂວັນໃຫ້ຄູ. ໂດຍ. ໂອ້ ວັນທີ 7 ຕຸລາເນາະ ວັນຄູແຫ່ງຊາດ ພີ່ນ້ອງເອີຍ ຄືລາວວ່າບອກຫັ້ນແລ້ວ ຫາໜໍ່ໄມ້ໃສ່ຖົງໄປຍື່ນໃຫ້ເພິ່ນ ເພິ່ນກໍເອົາຄືກັນເນາະ ບໍ່ຕ້ອງເອົາກໍຢ່າສະບູຫະ ເຊື່ອໂລດ ເພິ່ນດີໃຈເດ້ ເພິ່ນເອົາໝາກສິບ ປັບໝາກສິບໂລດເດ້ຫັ້ນເນາະ ເພິ່ນປັບໝາກສິບໃຫ້ໂລດເດ້ ຄັນເຈົ້າເອົາໜໍ່ໄມ້ໄປໃຫ້ເພິ່ນເດີເນາະ. ຢາກຄືພໍ່ເດ້ຜູ້ນີ້ພີ່ນ້ອງເນາະ ແບບດຽວກັບພໍ່. ນ້ອງກໍຫຼາຍຊ້ຳບາດນີ້ ເຮັດນີ້ໄດ້ເນາະ ປີ້ງໄກ່ ປີ້ງບັກໃຫຍ່ນີ້ໄດ້ບໍ່ຜູ້ລະຕອນເນາະ? ໄດ້ຢູ່. ໄດ້ຢູ່. ໂດຍ. ຊິມີຫຍັງຊິກິນມື້ແລງກັບເຂົ້າ? ກິນ ບໍ່ມີຫຍັງກິນ ແຕ່ກິນໄກ່ນີ້. ບໍ່ມີມື້ແລງເນາະ ແຕ່ວ່າຄັນບໍ່ມີໄກ່ນີ້ກໍບໍ່ມີແນວກິນເນາະ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ ເຮືອນກະວາດສະໜາຂອງຄອບຄົວນີ້ ເພິ່ນອາດຊິໄດ້ແຕ່ສ່ຳນີ້ບໍ່ເນາະ ພີ່ນ້ອງເນາະ ໄດ້ແຕ່ເສົາກັບຕີນເສົານີ້ບໍ່ ທາງຊ່ອງອາຈານລາວເຮົາມາມອບໃຫ້ ແລ້ວກະງຽບເນາະ ຍັງບໍ່ທັນມີຜູ້ໃຈດີທ່ານໃດສົມທົບເຂົ້າມາເທື່ອ ພີ່ນ້ອງເອີຍເນາະ. ໂດຍ. ອົດຢູ່ນີ້ເດີສະລູກເດີ. ໂດຍ. ເນາະ ພາລາວບ່າວໄປເບິ່ງອັນມຸ້ງຄອດແມ່ເຈົ້າແດ່ ໄດ້ບໍ່? ໄດ້. ຄອດມຸ້ງໃດ ອັນແມ່ເຈົ້າຄອດນະ ເບິ່ງຢູ່ ພາລາວບ່າວຍ່າງໄປເບິ່ງແດ່ລູກ. ໃສ ມຸ້ງໃດອັນລາວຄອດລູກ? ໂອ້ ເພິ່ນເອົາເພິ່ນລົງມາຄອດຢູ່ພີ້ບໍ່? ໂດຍ. ນີ້ ນີ້ບໍ່? ໂດຍ. ໂອ້ ຝົນບໍ່ໄດ້ຮຳບໍ່ມື້ນັ້ນລູກ? ພີ່ ເຈົ້າໄປຢືນຢູ່ພຸ້ນລູກ. ອັນນີ້ມຸ້ງຄອດຂອງແມ່ນ້ອງຍາຍເພິ່ນ ພີ່ນ້ອງເອີຍເນາະ ແມ່ເພິ່ນນັ້ນວ່າຄອດຢູ່ນີ້ວ່າຊັ້ນເນາະ. ໂດຍ. ໂອ້ຍ ເລືອດຢາງອີ່ຫຍັງກະຕົກລົງໄປນີ້ແຫຼະວ່າຊັ້ນຊະເນາະ. ເອົາ ເຫັນທາງອັນວ່າເອື້ອຍເພິ່ນຕະຫຼອດປອດໄພກະດີອົກດີໃຈນຳເດີເນາະ. ໂດຍ. ທາງວ່າຈັນກະແວະມາຢ້ຽມມາຢາມເດີລູກເດີ ມື້ນີ້ເນາະ. ອັນນີ້ຄືມຸ້ງຄອດຂອງເອື້ອຍເພິ່ນ ພີ່ນ້ອງເອີຍ ລູກທີແປດເນາະ ລູກຄົນທີແປດ ຄອດກາງເວັນວ່າຊັ້ນ ພີ່ນ້ອງເອີຍ. ໄດ້ຜູ້ຊາຍເນາະ ຍັງບໍ່ມີຊື່ເນາະ. ໂດຍ. ນ້ອງຍາຍວ່າຊື່ນ້ອງທາກໍໄດ້ວ່າຊັ້ນເນາະ. ໂດຍ. ນ້ອງຈັນທາເດີ. ໂດຍ. ໂອ້ຍ ພີ່ນ້ອງເອີຍ ເພາະວ່ານ້ອງນ້ອຍຜູ້ລ່າສຸດອັນນັ້ນຊື່ທີ ຜູ້ນີ້ຊື່ທາເນາະ. ໂອເຄເລີຍຊະ ພີ່ນ້ອງເອີຍ. ເອົ້າ ບໍ່ມີເງິນເຂົ້າໂຮງຮຽນເນາະລູກເນາະ. ໂດຍ. ເບິ່ງກ່ອນເດີ ລາວບ່າວຊິແບ່ງເງິນໃຫ້ກ່ອນຈັກເລັກຈັກໜ້ອຍເດີ. ພໍໄດ້ອັນວ່າໄປເຂົ້າໂຮງຮຽນເດີລູກເດີ. ໂດຍ. ເນາະ ເບິ່ງກ່ອນ ເບິ່ງກ່ອນ ອຶບ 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 ບ່າວກະມາບໍ່ຄ່ອຍມີເງິນປານໃດພີ່ນ້ອງເອີຍເນາະ ມາກັບບ່າວບຸນສາລະວັນເພິ່ນແດ່ມື້ນີ້. ເອົາ ປະມານ 50 ພັນເນາະ ເອົາ ບ່າວຊິເອົາໃຫ້ເຈົ້າເດີ. ໂດຍ. ເອົາໄວ້ 50 ພັນ ຊື້ອີ່ຫຍັງໄດ້ແດ່ນີ້? ສະບູໄດ້ຢູ່ບໍ່ໃຫ້ຄູ? ໄດ້. ໄດ້ຢູ່ເນາະ. ໂດຍ. ສະບູຄົນລະກ້ອນເດີ. ໂດຍ. ຈັກຄົນຄູເຈົ້າ ຈັກຄົນ? ສາມຄົນ. ສາມຄົນ. ໂດຍ. ສາມຄົນສາມກ້ອນເນາະ. ໂດຍ. ຫາໜໍ່ໄມ້ຄືລາວວ່າບອກຫັ້ນເດີ. ໂດຍ. ລອງເບິ່ງເນາະ ເອົາໜໍ່ໄມ້ໃສ່ຖົງສາມຖົງ ແລ້ວໄປໃຫ້ຜູ້ນີ້ໜຶ່ງ ຜູ້ນີ້ໜຶ່ງ ຜູ້ນີ້ໜຶ່ງເດີ. ຕັ້ງໃຈຮຽນເດີລູກເດີ. ໂດຍ. ຢູ່ຫ້ອງໃດລະເຈົ້າ? ຢູ່ຫ້ອງ ປ.3. ປ.3 ແລ້ວປີນີ້ເນາະ. ໂດຍ. ເອົາ ຂອບໃຈເດີ. ເອົາເງິນ ເອົາໄປຊື້ສະບູໃຫ້ຄູເດີ. ໂດຍ. ເນາະ ເອົາ ຕັ້ງໃຈຮຽນ. ໄປແລ້ວຊັ້ນພີ່ນ້ອງເນາະ ມື້ນີ້ມາຢ້ຽມມາຢາມແມ່ເຈົ້າຊື່ໆເນາະ. ໂດຍ. ມາເບິ່ງນ້ອງນ້ອຍເຈົ້າຄອດຄົນທີແປດໄດ້ແລ້ວວ່າຊັ້ນພີ່ນ້ອງເອີຍເນາະ. ໂດຍ. ເນາະ ເອົາເນາະ ຂອບອົກຂອບໃຈພີ່ນ້ອງເພິ່ນແດ່. ຂອບໃຈເດີ ທາງຜູ້ໃຫຍ່ໃຈດີທີ່ໃຫ້ເຮົາປີ້ງໄກ່ແລ້ວເງິນເດີ. ຂອບໃຈຫຼາຍໆເດີ ຂໍໃຫ້ສຸຂະພາບແຂງແຮງເດີ. ສາທຸ. ໂອ້ ໂດຍ ໂດຍ. ໂອ້ຍ ພີ່ນ້ອງ ນ້ອງນ້ອຍຈັກປີແລ້ວເຈົ້າ? 12 ແລ້ວ. 12 ແລ້ວບໍ່ນີ້? ໂດຍ. ໂຕຂຶ້ນໜ້ອຍໆໜຶ່ງ ຊີດເນາະ. ໂດຍ. ກິນເຂົ້າບໍ່ເຕັມອີ່ມ. ມັນຫຼາຍຄົນເນາະ. ໂດຍ. ຍັງຢູ່ບໍ່ເຂົ້າເຈົ້າ ຍັງບໍ່? ຍັງໜຶ່ງເປົາ. ຍັງໜຶ່ງເປົາ. ໂດຍ. ເຂົ້າໄຮ່ເຈົ້າເດ້ ຮູດເບິດແລ້ວບໍ່? ໝົດແລ້ວ. ເບິດແລ້ວ? ໂດຍ. ໄຮ່ບໍ່ຫຼາຍເນາະ. ໂດຍ. ໃຫຍ່ໄວໆຊະ ຫາເງິນຊ່ອຍແມ່ ຫາຊື້ເຂົ້າລ້ຽງນ້ອງເດີ. ໂດຍ. ຈັກຊິໃດຊິສົ່ງຕົວເອງຮຽນ ຈັກໃດຊິລ້ຽງນ້ອງບາດນີ້. ເອົ້າ ພີ່ນ້ອງເອີຍ ນ້ອງໃຫຍ່ເນາະ. ໂດຍ. ເອົ້າ ອີ່ຫຼ້າ ໄປຊັ້ນ ທາງລະວ່າເອົາໄມ້ຄືນກ່ອນ ໄປຂຶ້ນເທິງເຮືອນເດີ. ໂອເຄ ໄປ ໄປ ໄປລູກໄປເນາະ. ມາຢ້ຽມມາຢາມ. ເອົາປີ້ງໄກ່ໄວ້ກິນເດີເອື້ອຍເດີ. ເພິ່ນກິນໄດ້ຢູ່ໄກ່ວ່າຊັ້ນພີ່ນ້ອງເອີຍເນາະ. ຕາຍ ຕາຍເນາະ ເຮືອນຫຼັງເພຮ້າງ ບັດຍັງຄອດລູກອອກມາອີກແລ້ວພີ່ນ້ອງເອີຍເນາະ. ຈັກຊິວ່າຈັ່ງໃດບາດນີ້ ຢູ່ກັນແນວໃດເດ້ບາດນີ້ພີ່ນ້ອງເອີຍເນາະ. ເຮືອນຫຼັງເພພັງຮ້າງເນາະ ນີ້ເຮືອນເພິ່ນ. ກະຖາມເຖິງເລື່ອງສົມທົບເນາະພີ່ນ້ອງເນາະ ງົບໃນການເຮັດເຮືອນຂອງນ້ອງເພິ່ນນີ້ກະບໍ່ໜິງບໍ່ຕິງເດີພີ່ນ້ອງເດີເນາະ. ໄດ້ແຕ່ສ່ຳນີ້ ກະຖືວ່າບຸນວາສະໜາລາວໄດ້ສ່ຳນີ້ບໍ່ເນາະພີ່ນ້ອງເອີຍເນາະ. ກະເອົາ ຈັ່ງໃດກະໃຫ້ເພິ່ນສູ້ຊົນວ່າຊັ້ນຊະ ເປັນບົດທົດສອບຂອງຊີວິດເນາະ. ພຸ້ນແຫຼະພີ່ນ້ອງເອີຍ ລູກເຕົ້າໃຫຍ່ພຸ້ນແຫຼະ ລາວຈັ່ງຊິສຸກສະບາຍຂຶ້ນ ເພາະວ່າລູກພາເຮັດພາຫາ ແລ້ວກະໄດ້ລູກໃພ້ລູກເຂີຍເນາະ ອາດຈະລ່ຳຊິລວຍໄປໜ້າຢູ່ ຄອບຄົວນີ້ກໍໄດ້. ແຕ່ວ່າຕອນນີ້ ໂອ້ຍເນາະ ພີ່ນ້ອງເນາະ ຊິເຮັດຈັ່ງໃດຫາເຊົ້າກິນຄ່ຳເນາະ ຈ້ຳຈຸຈ້ຳແຈ່ວ ພີ່ນ້ອງເອີຍ ກະມື້ອົດມື້ຫິວແຫຼະເນາະ ລູກກໍໄດ້ ກະບາບເດັກນ້ອຍແຫຼະພີ່ນ້ອງເອີຍ ຜູ້ໃຫຍ່ບໍ່ເປັນຫຍັງດອກເນາະ ເດັກນ້ອຍນີ້ດີ. ເອົາ ພີ່ນ້ອງເອີຍ ກະສ່ຳນີ້ກ່ອນເນາະ ຄລິບນີ້ກໍໄດ້ນະ. ກະຂອບອົກຂອບໃຈໝົດສູ່ຜູ້ສູ່ຄົນເດີພີ່ນ້ອງເດີ ທີ່ເຂົ້າມາເບິ່ງມາຊົມ ຕິດຕາມຄລິບນີ້ຈົນຈົບໂດຍບໍ່ຂ້າມໂຄສະນາເນາະ. ກະທາງພໍ່ຈັນເນາະ ກະແວະວຽນເຂົ້າມາຢ້ຽມມາຢາມ ຖາມຂ່າວເນາະ ຄອດແລ້ວເດີພີ່ນ້ອງເອີຍ ແມ່ນ້ອງຫວາຍເພິ່ນເນາະ ຄອດລູກແລ້ວເນາະ ແປດຄົນເຕັມໆ ບາດນີ້ພີ່ນ້ອງເອີຍ ເຮືອນຫຼັງນ້ອຍໆເນາະ. ໃຄແຕ່ວ່ານ້ອງບາຍເພິ່ນກໍໄປນອນນຳເຮືອນໝູ່ເນາະ ອະນາຄົດຂອງນ້ອງຍາຍນີ້ກໍໃຫຍ່ຂຶ້ນມາອີກ ນີ້ກໍຊິໄປນອນເຮືອນໝູ່ຄືກັນ ລູກແຕ່ລະຄົນເນາະ ເທົ່າກັບຜູ້ຍິງຫົກພຸ້ນແຫຼະນີ້ພີ່ນ້ອງ ຜູ້ຊາຍສອງເນາະ. ເອົາ ພີ່ນ້ອງເນາະ ກະສຳລັບຄລິບນີ້ທາງບ່າວຈັນຂໍຕົວລ່ຳລາພຽງສ່ຳນີ້ກ່ອນເດີ ເຈີກັນອີກຄລິບໜ້າແລະກັນພີ່ນ້ອງ. ຄລິບນີ້ສະບາຍດີ ສະຫວັດດີເດີເນາະ ເບິດສູ່ຜູ້ສູ່ຄົນ. ເອົາ ອ້າຍ ເມືອປ່າກ່ອນເດີອ້າຍເດີ. ເມືອປ້າກ່ອນ ເມືອປ້າກ່ອນລູກ ເມືອປ້າກ່ອນ ສະບາຍດີ ສະບາຍດີເນາະ. ໂອ້ຍເນາະ ພາກັນເອົາໄປຍ່າງໃໝ່ກ່ອນເດີ ໄກ່ເດີ. ໄປຍ່າງອຸ່ນກ່ອນ ແລ້ວຈັ່ງພັກສູ່ກັນກິນເນາະ. ບໍ່ມີຫຍັງມາຝາກ ມີແຕ່ປີ້ງໄກ່ປີ້ງໜຶ່ງ. ເອົາ ໂອເຄ ສະບາຍດີເດີ ມື້ນີ້ພີ່ນ້ອງເອີຍ ໄປແລ້ວເນາະ ໄປ.